ສູນວັດທະນະທຳຈີນປະຈຳລາວໄດ້ຈັດກິດຈະກຳສຳຜັດວັດທະນະທຳຈີນ ພາຍໃຕ້ຫົວຂໍ້ລະບາຍສີໝີແພນດ້າ ແລະ ປິດຫ້ອງຮຽນພາສາຈີນລະດູໃບໄມ້ປົ່ງ ປີ 2026 ເຊິ່ງໄດ້ຈັດຂຶ້ນໃນວັນທີ 11 ກໍລະກົດ 2026 ທີ່ຜ່ານມາ. ທ່ານ ຫຼົວ ເວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ ກ່າວວ່າ ການຈັດກິດຈະກຳລະບາຍສີແພນດ້າຄັ້ງນີ້ ແມ່ນໃຊ້ການລະບາຍສີແພນດ້າເປັນສື່ກາງທາງສິລະປະ ເພື່ອປະສົມປະສານພາບລັກຕາເວັນອອກ ເຂົ້າກັບການສ້າງສັນສິລະປະຮ່ວມສະໄໝໄດ້ຢ່າງກົມກືນ ແລະ ເປັນທຳມະຊາດ, ໂດຍຜ່ານງານວາງສະແດງກິດຈະກຳສຳຜັດວັດທະນະທຳຈີນໃນຮູບແບບທີ່ຫຼາກຫຼາຍ, ສະແດງໃຫ້ເຫັນຢ່າງຊັດເຈນເຖິງມໍລະດົກທາງທຳມະຊາດ ແລະ ມົນສະເໜ່ທາງວັດທະນະທຳຂອງບ້ານເກີດຂອງໝີແພນດ້າໄດ້ຢ່າງມີຊີວິດຊີວາ, ຖ່າຍທອດແນວຄວາມຄິດທາງວັດທະນະທຳທີ່ຍຶດໝັ້ນໃນຄວາມສັນຕິ, ຄວາມເປັນມິດ ແລະ ເປີດກວ້າງຍອມຮັບຄວາມຫຼາກຫຼາຍ. ກິດຈະກຳໃນຄັ້ງນີ້ໃຊ້ສິລະປະເປັນຂົວຕໍ່ ແລະ ໃຊ້ໝີແພນດ້າເປັນສື່ກາງ ເພື່ອສົ່ງເສີມການແລກປ່ຽນທາງວັດທະນະທຳ ແລະ ການຮຽນຮູ້ລະຫວ່າງອາລິຍະທຳລາວ-ຈີນ, ໂດຍເປີດໂອກາດໃຫ້ຜູ້ເຂົ້າຮ່ວມໄດ້ສຳຜັດ ເພື່ອສົ່ງເສີມຄວາມເຂົ້າໃຈ ແລະ ມິດຕະພາບເຊິ່ງກັນແລະກັນ, ພ້ອມທັງຕື່ມເຕັມຄວາມສຳພັນລະຫວ່າງລາວ ແລະ ຈີນ ດ້ວຍເນື້ອຫາອັນໃໝ່ທີ່ມີຊີວິດຊີວາ, ມີຄວາມອົບອຸ່ນ ແລະ ເຕັມໄປດ້ວຍພະລັງ ແລະ ພາສາແມ່ນຂົວຕໍ່ໄປສູ່ຈິດໃຈ, ວັດທະນະທຳແມ່ນສາຍໃຍແຫ່ງການເຊື່ອມໂຍງຄວາມຮູ້ສຶກ. ເຊິ່ງໃນຫຼາຍເດືອນທີ່ຜ່ານມາ, ບັນດານັກຮຽນແມ່ນໄດ້ສຳຜັດກັບກິ່ນອາຍຂອງອາລິຍະທຳຈີນ ຜ່ານໂຕພິນອິນ ແລະ ໂຕອັກສອນຈີນ. ບັນດາຄູອາຈານແມ່ນໄດ້ເອົາໃຈໃສ່ໃນການສິດສອນຈາກຜູ້ທີ່ບໍ່ມີພື້ນຖານຫຍັງເລີຍ ຈົນສາມາດເວົ້າ ແລະ ອ່ານໄດ້, ຈາກຜູ້ທີ່ຂີ້ອາຍບໍ່ກ້າປາກ ຈົນກາຍເປັນຜູ້ທີ່ມີຄວາມໝັ້ນໃຈໃນການສະແດງອອກ. ທຸກໆຄວາມກ້າວໜ້າລ້ວນແຕ່ເກີດຈາກຄວາມທຸ່ມເທ ແລະ ຄວາມພາກພຽນຂອງຄູອາຈານ. ສ່ວນບັນດານັກຮຽນກໍມີຄວາມຂະຫຍັນໝັ່ນພຽນ ແລະ ຕັ້ງໃຈຮ່ຳຮຽນຢ່າງບໍ່ຮູ້ອິດຮູ້ເມື່ອຍ, ຕັ້ງໃຈໃນການຝຶກຊ້ອມຢ່າງສະໝ່ຳສະເໝີ. ເຊິ່ງຄວາມຮູ້ພາສາຈີນທີ່ຖືຢູ່ໃນມືບໍ່ພຽງແຕ່ເປັນກະແຈໃນການໄຂສູ່ໂອກາດໃນການເຮັດວຽກ ແລະ ການສຶກສາຕໍ່ໃນລະດັບທີ່ດີຍິ່ງຂຶ້ນເທົ່ານັ້ນ, ແຕ່ມັນຍັງເປັນປ່ອງຢ້ຽມທີ່ຈະຊ່ວຍເຮັດໃຫ້ເຂົາເຈົ້າມີຄວາມເຂົ້າໃຈເຖິງເສັ້ນທາງຂອງການພັດທະນາຂອງຈີນ ແລະ ຮັບຮູ້ເຖິງຄວາມອົບອຸ່ນທາງດ້ານວັດທະນະທຳຈີນອີກດ້ວຍ. ສຳລັບນັກຮຽນທີ່ຮຽນພາສາຈີນ ພາຍໃນໄລຍະ 1 ປີ ຄືປີ 2026 ຢູ່ສູນແຫ່ງນີ້ແມ່ນມີນັກຮຽນທີ່ຈົບຫ້ອງ HSK 1 27 ຄົນ, ຍິງ 19 ຄົນ, ຫ້ອງ HSK 2 31 ຄົນ, ຍິງ 16 ຄົນ, ຫ້ອງ HSK 3 ມີ 14 ຄົນ, ຍິງ 12 ຄົນ ແລະ ຫ້ອງ HSK 4 ມີ 12 ຄົນ, ຍິງ 8 ຄົນ.